ຈ້ະ ສະບາຍດີທ່ານຜູ້ຊົມ. ຕອນນີ້ແອດມິນຈະເອົາພາບບັນຍາກາດຂອງທາງລາວພັດທະນາ ເພິ່ນໄດ້ມີການໄລຟ໌ສົດໃນຕອນເຊົ້າຂອງມື້ວັນທີ 11 ທັນວາ 2025 ທີ່ຜ່ານມາ ກ່ຽວກັບການນຳໃຊ້ລົດເມດ່ວນ ຫຼືວ່າ BRT ກໍຖືວ່າມາຮອດມື້ນີ້ ພໍດີຄົບຮອບຂີ່ຟຣີ 1 ເດືອນເປັນທີ່ຮຽບຮ້ອຍແລ້ວ ຕັ້ງແຕ່ກ່ອນບຸນນະມັດສະການພະທາດຫຼວງວຽງຈັນພຸ້ນເນາະ ທີ່ເພິ່ນໄດ້ທົດລອງໃນການເປີດນຳໃຊ້ໃຫ້ຂີ່ຟຣີວ່າຊັ້ນຊະ. ໃນວັນທີ 11 ມື້ນີ້ຖືວ່າຄົບຮອບ 1 ເດືອນ. ຫຼັງຈາກນັ້ນ ບັດຮອດປີໜ້າເນາະ ຕົ້ນປີໜ້າ ຕົ້ນເດືອນປີໜ້າ ແມ່ນວ່າເພິ່ນກໍຈະໄດ້ມີການເກັບຄ່າໃຊ້ບໍລິການ. ແຕ່ວ່າເລື່ອງຄ່າບໍລິການນີ້ ເຈົ້າທ່ານຜູ້ຊົມ ລາຄາກະສົມເຫດສົມຜົນ ບໍ່ແພງດອກເຈົ້າ ບໍ່ແພງ. ອັນນີ້ກະພໍຂີ່ ແມ່ນໃຜທີ່ຢູ່ລຽບຕາມສາຍທາງທີ່ລົດເມ BRT ແລ່ນຜ່ານ ກະຖືວ່າຈະເໝາະສົມຫຼາຍເຈົ້າ. ເຈົ້າ ສຳລັບຕາມທີ່ເພິ່ນໄລຟ໌ສົດມານີ້ ກະແມ່ນເລີ່ມຕົ້ນມາຈາກສະຖານີວິວມໍພຸ້ນແຫຼະ ແຖວຜາຂາວພຸ້ນເນາະ ແຖວຫຼັກ 9 ອີ່ຫຍັງປະມານນັ້ນເຈົ້າ. ແລ້ວກະມຸ່ງໜ້າເຂົ້າມາໃນຕົວເມືອງ. ສັງເກດເບິ່ງຜູ້ຄົນກະຖືວ່າຍັງບໍ່ທັນມາຂີ່ເນາະ ຍັງບໍ່ທັນມາຂີ່ໃນຕອນນີ້ ມັນເປັນຊ່ວງເຊົ້າແດ່ທີ່ເພິ່ນໄດ້ໄລຟ໌ສົດເນາະ. ຂອບໃຈລາວພັດທະນາເດີ ຂໍອະນຸຍາດນຳເອົາຄລິບມາເຜີຍແຜ່ຕື່ມ ເພື່ອໃຫ້ຜູ້ທີ່ມີຄວາມສົນໃຈ ບາງເທື່ອບໍ່ແນ່ເພິ່ນມາແຕ່ຕ່າງແຂວງ ເພິ່ນຢາກມາໃຊ້ບໍລິການຂີ່ລົດເມນີ້ ມາແຕ່ຕ່າງແຂວງ ບາງຄົນນີ້ກໍຊິບໍ່ໄດ້ເອົາລົດໄປເອງກໍມີຊີ້ນະ. ບາງຄົນກໍຊິຂີ່ລົດເມມາແລ້ວກໍມາຈອດ ແລ້ວຊິຂີ່ເຂົ້າຕົວເມືອງ ໄປຕະຫຼາດເຊົ້າຈັ່ງຊີ້ ຜ່ານເບິດເດ້. ກໍເໝາະສົມເດ້ເຈົ້າ ກໍເໝາະສົມດີຢູ່ເນາະ ສຳລັບຜູ້ທີ່ມາແຕ່ຕ່າງແຂວງ ບໍ່ໄດ້ມີລົດສ່ວນຕົວຂອງຕົວເອງຫັ້ນນະເຈົ້າ. ຫຼັງຈາກທີ່ວ່າມາຈາກຫັ້ນນະ ກະແມ່ນຈະຜ່ານເຂົ້າມາທາງສະຖານີນີ້ແຫຼະເຈົ້າ. ແມ່ນ ປິດຮອດວັນທີ 3 ຈຸດຂອບເຂດ ຈຸດເຂດນີ້ກໍຖືວ່າແມ່ນເປັນ ໃກ້ຊິຮອດສະຖານີ ແຖວທາງໂຮງແຮມວານນາວິສຕາເນາະ ຖືວ່າ ນີ້ເນາະເຈົ້າ ນີ້ຖືວ່າກໍມີຄົນລໍຖ້າຂີ່ກໍມີແລ້ວເນາະ ພາກສ່ວນໜຶ່ງ ກຳລັງຊິຂຶ້ນລົດເມສາຍນີ້ເນາະ. ຕາມເຮົາເບິ່ງຮູບແບບນີ້ ມີທັງຢືນເນາະເຈົ້າ ມີທັງຢືນ ມີທັງນັ່ງ ບ່ອນຄົນພິການຫຍັງກະມີເນາະເຈົ້າ ບ່ອນຄົນພິການຫຍັງກະມີ. ສະນັ້ນກໍສະດວກສະບາຍຢູ່ສຳລັບຜູ້ທີ່ວ່າບໍ່ສາມາດຢືນໄດ້ອີ່ຫຍັງຕ່າງໆ ເພິ່ນກໍມີຕັ່ງໃຫ້ເນາະ. ແລ້ວກໍກ່ຽວກັບເລື່ອງທາງພາຍໃນຂອງລົດເມ BRT ນີ້ ແມ່ນວ່າກໍມີສຽງເວົ້າທີ່ເປັນໂອໂຕ້ເນາະ ຄືກັນກັບລົດໄຟຫັ້ນນະ. ເຊັ່ນວ່າເມື່ອຊິຮອດຈຸດສະຖານີນັ້ນສະຖານີນີ້ ກໍແມ່ນວ່າຈະຕ້ອງໄດ້ມີການບອກ ເພື່ອເຕືອນໃຫ້ສະຕິຜູ້ໂດຍສານເນາະ ວ່າຈະລົງຈຸດໃດຈຸດໃດ ອີ່ຫຍັງປະມານນັ້ນເຈົ້າ. ກໍຖືວ່າເປັນລະບົບສາກົນ. ຕາມທີ່ເພິ່ນເຮັດອອກມາມັນກໍໂອເຄຫັ້ນແຫຼະເຈົ້າ ໂອເຄຢູ່ເນາະ. ແຕ່ວ່າກໍຄືເວົ້າ ຫາງສຽງສ່ວນໃຫຍ່ແມ່ນເວົ້າເລື່ອງລົດທາງເຂດນອກ BRT ຫັ້ນແຫຼະ ຄືເຫັນນຳກັນນີ້ ມັນກໍຄ່ອນຂ້າງຍາກແດ່. ຕາມທີ່ເຮົາຄິດເບື້ອງຕົ້ນທຳອິດນະເຈົ້າທ່ານຜູ້ຊົມ ແອດມິນນີ້ຈະເປັນຄົນບ້ານນອກຄອກນາບໍ່ ຫຼືວ່າແນວໃດເນາະ? ບ້ານເຮົາກໍບໍ່ເຄີຍມີຈັກເທື່ອເດ້ BRT ເຮົາກໍມີນີ້ເນາະ. ກໍຄືຄິດວ່າລົດເມດ່ວນ ຫຼືວ່າ BRT ນີ້ ມັນຈະບໍ່ມີຮອຍຕໍ່ລັກສະນະແບບວ່າ ຈະບໍ່ມີລໍຖ້າແບບຈັ່ງຊີ້ນີ້ນະເຈົ້າເນາະ. ຄິດວ່າມັນຈະເປັນແລ້ວ ແລ້ວກໍມັນຈະໄປເອງເລີຍເນາະ. ຄິດວ່າມັນຈະເປັນຄ້າຍໆຄືທາງດ່ວນ ແຕ່ເຮົາເບິ່ງຕົວຈິງນຳກັນນີ້ ກໍມີໄຟແດງແນ່ນອນເນາະ ມາເຮັດຢູ່ເສັ້ນທາງຫຼັກເນາະ. ສະນັ້ນມັນກໍຕ້ອງມີແຍກ ຄັນວ່າມີແຍກມີຫຍັງກໍຕ້ອງໄດ້ຢຸດຫັ້ນແຫຼະເນາະ. ຊິໄປເລີຍມັນກໍເກີດອຸບັດຕິເຫດຫັ້ນແຫຼະເຈົ້າ ອີ່ຫຍັງປະມານນີ້. ສະນັ້ນກໍເລີຍແບບວ່າຕ້ອງໄດ້ຈອດເນາະ ເວລາເຈີໄຟແດງ. ແຕ່ວ່າໄຟແດງຂອງ BRT ເຮົາຈະເຫັນວ່າ ລະບົບສັນຍານໄຟແດງແມ່ນໃໝ່ໝົດເນາະ ທຸກຈຸດທີ່ BRT ແລ່ນຜ່ານ. ສັງເກດເບິ່ງຢູ່ທີ່ບ່ອນສຸດໆນີ້ເນາະ ຈະເປັນປ້າຍບອກຂອງ BRT ຫຍັງປະມານນັ້ນເຈົ້າ ທ່ານຜູ້ຊົມ. ເຮົາເຫັນລະ ຄວາມວຸ່ນວາຍທາງໜ້າ. ນີ້ຖືວ່າເພິ່ນກະມີການແຈ້ງການອອກມາແລ້ວເນາະ ວ່າບໍ່ໃຫ້ລົດພາຍນອກເຂົ້າໄປໃນແລວຂອງ BRT ແຕ່ວ່າບາງເທື່ອເຮົາກະຍັງເຫັນຢູ່ຫັ້ນນະເຈົ້າ ຍັງເຫັນຢູ່ວ່າມີຍວດຍານພາຫະນະບາງຄັນກະເຂົ້າ. ໄລຍະຜ່ານມາ ເຮົາກະເຫັນໄດ້ວ່າມີຮອດການເກີດອຸບັດຕິເຫດຫຍັງຕ່າງໆພຸ້ນໃດເຈົ້າ. ຢູ່ນີ້ແມ່ນສີ່ແຍກເນາະ ສີ່ແຍກໄຟແດງ ຫໍປະຊຸມແຫ່ງຊາດຫັ້ນນະເຈົ້າ. ເຮົາເຫັນຢູ່ເບື້ອງຊ້າຍທີ່ລົດແລ່ນອອກມາຫັ້ນ ກໍຈະແມ່ນໄປທາງໜອງນຽງເນາະ ສ່ວນໄປເບື້ອງຂວາມືນີ້ກໍແມ່ນໄປອອກທາງພຸ້ນແຫຼະ ຊິໄປທາງຈອມມະນີ ຫຼັກ 5 ຈອມມະນີພຸ້ນແຫຼະເຈົ້າ. ຢູ່ແຖວນີ້ຂອບເຂດນີ້ເຮົາກໍເອີ້ນຫຼັກ 5 ຄືກັນຫັ້ນແຫຼະ ຕ່າງແຕ່ຈະອອກໄປທາງສະຖານີວິທະຍຸກະຈາຍສຽງແຫ່ງຊາດ ຫຼືວ່າໂທລະພາບ ອອກໂພນຕ້ອງ ອອກດົງໂດກອີກກໍໄດ້ເນາະ. ມັນໄປໄດ້ຫຼາຍຊ່ອງທາງນະ ຢູ່ທີ່ວຽງຈັນເຮົານີ້ ມີຫຼາຍເສັ້ນທາງໄປເນາະ. ສ່ວນວ່າເລນຂອງ BRT ຄືເຫັນນຳກັນເນາະ ກໍສວນໆກັນແບບນີ້ແຫຼະ. ບ່ອນຈຸດແຍກກໍໄດ້ລໍຖ້າ ຄັນເບື້ອງນັ້ນກໍກຳລັງຈະມາແລ້ວເນາະ ນະ ປະມານນີ້ເຈົ້າ. ເພື່ອເປັນການໃຫ້ກຽດກັນແລະກັນເດີ. ຕຳຫຼວດລັດບໍ່ໃຫ້ເຂົ້າ ນີ້ບາງຄັນກໍຍັງລອຍເຂົ້າ ແມ່ນບໍ່ເຈົ້າທ່ານຜູ້ຊົມ? ບາງຄັນກໍລອຍເຂົ້າ ສວນທາງກັນແລ້ວເນາະ BRT ແບບນີ້ລະເຈົ້າ. ຄົນລາວເຮົານີ້ກໍບາງຄົນເນາະ ມັນລັກສະນະແບບວ່າ ມັນວ່ອງໄວທັນໃຈແຫຼະ ມັນສະດວກສະບາຍແລ້ວກໍໄປ ຫຍັງປະມານນັ້ນນະເຈົ້າ. ແຕ່ວ່າກໍຝາກໆຫັ້ນນະເນາະ ໃຈແທ້ກໍເຂົ້າໃຈຢູ່ດອກຄວາມຮູ້ສຶກຫັ້ນນະວ່າ ເວລາເຮົາຟ້າວເນາະ ລົດມັນພັດຕິດຈັ່ງຊີ້ນະ ມັນກະທັນຫັນຈັ່ງຊີ້ ເຮົາກໍເຂົ້າໃຈເນາະ ແຕ່ວ່າຄັນເພິ່ນຫ້າມຈັ່ງຊີ້ ມັນກະບໍ່ຕ້ອງໄດ້ເຮັດນະເນາະ ປະມານນັ້ນເຈົ້າທ່ານຜູ້ຊົມ. ເຖິງວ່າທາງເຮົາຊິແຄບ ທາງເຮົາຊິລົດຫຼາຍກະຢ່າ ແຕ່ວ່າມັນກະຈຳເປັນນະ ຂອງເພິ່ນຫ້າມ. ແຕ່ວ່າດຽວນີ້ລໍຖ້າເບິ່ງເນາະ ເພາະວ່າຕອນນີ້ ມື້ນີ້ເປັນມື້ສຸດທ້າຍຂອງອັນນັ້ນນະ ຂີ່ລົດຟຣີຫັ້ນນະ ຫຍັງປະມານນັ້ນ. ແຕ່ທີ່ຈິງນະ ເພິ່ນກໍຈະໃຫ້ບໍລິການຟຣີຢູ່ດອກນີ້ນະ ຕາມເບິ່ງຈົນຮອດພຸ້ນລະ ປີໜ້າພຸ້ນເນາະ ຕາມທີ່ໂຄສົກລາວພັດທະນາເພິ່ນກໍວ່າເດ້. ສະນັ້ນເມື່ອຮອດມື້ທີ່ວ່າເປີດເປັນທາງການ ແບບທົ່ວໄປທາງການຂອງ BRT ແລ້ວນີ້ ມັນໃຜທີ່ຈະເຂົ້າມາໃນເລນຂອງ BRT ນີ້ ຈະແມ່ນມີການປັບໃໝກັນແນ່ນອນເນາະ ອັນນີ້ນະ ເພາະວ່າມັນຕ້ອງມີກົດໝາຍຄຸ້ມຄອງຢູ່ແລ້ວເນາະ. ເຮົາເຫັນຜ່ານມາ ໂອ້ ເກີດອຸບັດຕິເຫດເດ້ເຈົ້າທ່ານຜູ້ຊົມ ກໍຊິປະມານນີ້ຫັ້ນນະ. ນີ້ສຳລັບຜູ້ໂດຍສານທີ່ເພິ່ນຂຶ້ນມານຳກັນແບບອັນນີ້ກະໜ້ອຍຄົນເຈົ້າ ໜ້ອຍຄົນ ຖືວ່າຍັງບໍ່ທັນຮອດມື້ເທື່ອເນາະ. ນີ້ທົດລອງຂີ່ ຖ້າຮອດມື້ເປີດເປັນທາງການແທ້ໆນີ້ ຫ້ວຍ ກະຊິແບບວ່າຊິມີຄົນໃຊ້ບໍ່ ຫຼືຈັ່ງໃດເນາະ. ເອົາ ເບິ່ງນຳກັນຕື່ມ. ເຄື່ອງໃຊ້ນີ້ກະຊິມີຢູ່ດອກ ເລື່ອງໃຊ້ນີ້ກະບໍ່ຮູ້ວ່າຊິໜ້ອຍຫຼືຫຼາຍ ປະມານນັ້ນ. ໂອ້ຍເນາະ ຄາວແຕ່ກີ້ຄືບໍ່ມີແບບນີ້ແດ່ເນາະ. ຕອນເຮົາຮຽນ ຕອນມາຮຽນຢູ່ສາທິດດົງໂດກເນາະ ມາຮຽນແຕ່ນ້ອຍໆ ແຕ່ກີ້ນີ້ ໂອ້ຍ ມີລົດຈັກຂີ່ນີ້ກໍຖືວ່າບຸນຫົວແລ້ວເຈົ້າເນາະ. ປະມານນັ້ນແຫຼະເຈົ້າ. ດຽວນີ້ນີ້ ຫ້ວຍ ຄັນມີລົດເມແບບນີ້ນີ້ ຕອນນັ້ນມີເດ້ລົດເມເຈົ້າທ່ານຜູ້ຊົມ ເປັນລົດເມລາວຍີ່ປຸ່ນເນາະ. ແຕ່ວ່າຈະແບບນີ້ແທ້ນີ້ບໍ່ມີ. ມາຍຸກນີ້ມີ BRT ສ່ຳຊິຂີ່ຊິສະດວກສະບາຍພຽງໃດເນາະ ຖືວ່າດີຫັ້ນແຫຼະ. ເອົາງ່າຍໆຊະ ສົມມຸດວ່າແມ່ນໃຜທີ່ມາຈາກຕ່າງແຂວງ ນັກສຶກສາຫຍັງປະມານນັ້ນ ແນ່ໆໆ ຊິເຂົ້າມາອີກແລ້ວນີ້ ເຫັນບໍ່ນີ້? ອັນນີ້ແຫຼະ ເຂົາມາຕຳກັນຢູ່ບ່ອນແລວ BRT. ເອົາ ນະ ເຈົ້າທ່ານຜູ້ຊົມເຫັນນຳກັນນີ້. ໂຕນີ້ນີ້ ເຂົາຜ່ານໄດ້ເນາະ ເສັ້ນນີ້ ເປັນສາມາດຈຸດລ້ຽວໄດ້ ແຕ່ວ່າຕ້ອງເບິ່ງແດ່ເດີເຈົ້າ ຕ້ອງເບິ່ງແດ່ເດ້ ເພາະວ່າເອົາບໍ່ທັນກໍມີເດ້ເນາະ. ພະຍາຍາມແບບ ເມື່ອກີ້ນີ້ເຫັນ ມີລົດຂີ່ຕັດໜ້າແບບນັ້ນ ມັນກໍອາດຈະ ນັກສຶກສານີ້ເໝາະສົມຢູ່ເນາະ ເຂົ້າມາສຶກສາ ຖ້າບໍ່ຢາກໃຊ້ລົດສ່ວນຕົວ ສົມມຸດວ່າຊິມາຕົວເມືອງແບບວ່າມີແນວທາງອັນນີ້ນະ ຫຼືວ່າຄັນຄືຕ່າງປະເທດນີ້ກໍຕອບໂຈດເພິ່ນຢູ່ໃດ໋ນີ້ ເພາະວ່າຄົນຕ່າງປະເທດເພິ່ນມັກຍ່າງເຈົ້າທ່ານຜູ້ຊົມ ເພິ່ນມັກຍ່າງເນາະ ສ່ຳ 2-3 ຫຼັກນີ້ເພິ່ນກໍຍ່າງເອົາເນາະ ແຕ່ວ່າບ້ານເຮົານີ້ ໂອ້ຍ ບໍ່ປານໃດນະ ຄັນເວົ້າເລື່ອງຍ່າງນີ້ ໜ້ອຍໜຶ່ງນີ້ກໍຂີ້ຄ້ານ ສັງເກດເບິ່ງງ່າຍໆນະເຈົ້າທ່ານຜູ້ຊົມ ອັນລົດມັນຕິດກັນນີ້ ອັນເວົ້າຄວາມຈິງຊະ ເລື່ອງຮັກລູກໃຜກໍຮັກເບິດທຸກຄົນນັ້ນແຫຼະເນາະ ເວລາໄປສົ່ງຢູ່ໂຮງຮ່ຳໂຮງຮຽນຫັ້ນນະ ແມ່ນວ່າສ່ວນໃຫຍ່ແມ່ນລໍຖ້າຈົນໃຫ້ຮອດພຸ້ນນະ ລໍຖ້າແບບວ່າໃຫ້ຮອດຊື່ໜ້າໂຮງຮຽນນະ ຈັ່ງໃຫ້ລູກລົງຈາກລົດ ກະຫຼັງຈາກທີ່ນັ້ນກະແມ່ນລົດຈະຕິດຕໍ່ກັນຢູ່ທາງຫຼັງ ອັນນີ້ກະເຂົ້າໃຈວ່າເຮົາຮັກລູກຄືກັນຫັ້ນນະ ແຕ່ວ່າສ່ຳໃດສ່ຳໜຶ່ງນີ້ນະເນາະ ກໍເຮົາກໍສາມາດຍ່າງໄດ້ແລ້ວຫັ້ນນະ ຊອກບ່ອນຈອດມັນເໝາະສົມກໍເອົາລູກໄປເນາະ ຫຼືວ່າຈັ່ງໃດ ອັນນີ້ກໍເວົ້າຫຼາຍກໍບໍ່ໄດ້ເນາະເຈົ້າ ສັງຄົມເຮົາສ່ວນໃຫຍ່ເດ້ ຄົນສ່ວນຫຼາຍ ເອົາຊີ້ ມາເອົາແຕ່ມາໄຟເລື່ອງອື່ນ ບັດນີ້ເຮົາກໍມາບອກທິດບອກທາງທ່ານຜູ້ຊົມຕື່ມ ສຳລັບຜູ້ຢູ່ໄກ ຈຸດນີ້ກໍຢູ່ແຖວເຂດໂພນພະເນົາເນາະ ສະຖານີເຂດໂພນພະເນົາ ທີ່ຈິງແລ້ວມັນແມ່ນສະຖານີໂພນເຄັງຫັ້ນນະນີ້ນະ ຄອຍໂພນເຄັງ ແຕ່ວ່າໃກ້ກັນກັບສະຖານີໂພນພະເນົາເນາະ ໂພນພະເນົາເຮົາກາຍມາເມື່ອກີ້ນີ້ ນີ້ບໍ່ມີຈັກຄົນເລີຍເຈົ້າເນາະ ບໍ່ມີຈັກຄົນເລີຍ ສຳລັບ BRT ໃນເຂດໂພນເຄັງ ຄອຍໂພນເຄັງ ນີ້ແຫຼະເຂດຄອຍໂພນເຄັງເນາະ ສັງເກດເບິ່ງຂາເຂົ້າເຈົ້າທ່ານຜູ້ຊົມ ລົດກໍໜ້ອຍແລ້ວນີ້ ຖືວ່າໜ້ອຍເນາະ ກໍຈະປະມານນີ້ ຖ້າຫາກວ່າເວລາປະມານ 8 ໂມງເຄິ່ງຂຶ້ນໄປນີ້ ໂອ້ ແຮງໜັກກວ່ານີ້ເນາະ ເບິ່ງວ່າເພິ່ນຊິຫ້າມໄດ້ບໍ່ ວ່າຫ້າມຈອດນະ ຫ້າມຈອດລົດ ຈຸດແລ້ວ BRT ແລ່ນຜ່ານແຄມທາງ ຫ້າມຈອດລົດວ່າຊັ້ນ ຊິໄດ້ບໍ່ ເພາະວ່າເຂົາເຈົ້າມີຮ້ານຄ້າເນາະ ຄັນສົມມຸດວ່າບໍ່ໃຫ້ຈອດລົດນີ້ ມັນຊິບໍ່ກະທົບພໍ່ຄ້າຊາວຂາຍ ບໍລິສັດຫ້າງຮ້ານທັງຂອງທາງບໍ່ ອັນນີ້ນະ ສັງຄົມກໍຕັ້ງຄຳຖາມຢູ່ ແລ້ວກໍເພິ່ນວ່າຈະມີບ່ອນຈອດລົດ ເພິ່ນຈະເຮັດບ່ອນຈອດລົດໃຫ້ຜູ້ທີ່ຢາກຈອດລົດຫັ້ນນະ ແຕ່ວ່າເກັບເງິນ ເພິ່ນຈະໄດ້ເປັນໜ້າທີ່ຕິເນາະ ໃນການເກັບ ຖ້າເບິ່ງລາຍລະອຽດຕື່ມອີກເຈົ້າທ່ານຜູ້ຊົມ ວ່າຊິເປັນຈັ່ງໃດ ແລ້ວມັນສົມມຸດວ່າຊິຊື້ເຄື່ອງຊື້ຂອງຢູ່ແຄມທາງນີ້ ເຮົາຕ້ອງໄດ້ໄປຝາກກ່ອນບໍ່ ແລ້ວຈັ່ງມາຊື້ບໍ່ ຫຼືຈັ່ງໃດ ສົມມຸດວ່າຮ້ານແຄມທາງຂາຍຍ່ອຍຈັ່ງຊີ້ ຊື້ນ້ຳຕຸກໜຶ່ງຈັ່ງຊີ້ ຈອດກໍບໍ່ໄດ້ແລ້ວເດ້ເນາະ ຖືວ່າຜູ້ໂດຍສານກໍຈະຜ່ານໄປເລີຍ ຫຼືວ່າຊັ້ນກໍແມ່ນລູກຄ້າຂອງເຂົາເຈົ້າກໍຈະຜ່ານໄປ ບໍ່ໄດ້ຂາຍເນາະ ເອົາເບິ່ງນຳກັນຕື່ມ ນີ້ອີກຈຸດໜຶ່ງ ວົງວຽນ 23 ສິງຫາເນາະ ທີ່ຈະມີແລວ BRT ເຂົ້າມານີ້ ບາງບ່ອນເຮົາກໍເຫັນວ່າເພິ່ນທຸບຖິ້ມເນາະ ນີ້ນະ ຂອບທາງແລວ BRT ໂອ້ ເສຍດາຍເນາະ ເສຍດາຍເງິນ ເສຍດາຍງົບປະມານ ບໍ່ໄດ້ໜ້ອຍເດ້ ນີ້ນະ ທີ່ເຮົາເຫັນຢູ່ຈັ່ງຊີ້ນີ້ ນີ້ແມ່ນເປັນອັນນັ້ນນະ ແລວກັ້ນ ວ່າຊັ້ນຊະ ແລວກັ້ນທາງ ເພື່ອວ່າບໍ່ໃຫ້ລົດພາຍນອກເຂົ້າມາໃນເລນຂອງ BRT ແຕ່ວ່າບາງບ່ອນມັນບໍ່ຕອບໂຈດ ສະນັ້ນເພິ່ນກະສັ່ງຮື້ ເຮາະ ນັ້ນນະ ຖອນ ຮື້ຖອນເນາະ ບໍ່ມີອີກເນາະ ສະຖານີນີ້ ສະຖານີນີ້ແມ່ນເພິ່ນຂຽນໃສ່ວ່າຈັ່ງໃດເນາະ ເມື່ອກີ້ນີ້ ສະຖານີຫໍພິພິທະພັນແຫ່ງຊາດບໍ ປະມານນັ້ນເຈົ້າ. ມາອີກບໍ່ພໍເທົ່າໃດ ເຮົາກໍຈະມາຮອດສະຖານີ ເຮົາກໍຈະໄປຮອດສະຖານີໂພນສະອາດເນາະ ຖືວ່າ ຂອບ BRT ເນາະ ຂອບທາງ ແລວທາງນີ້ກໍແມ່ນຈະກ່ຽວໄປເນາະ ອອກຈາກນີ້ກໍ ເພິ່ນເລີ່ມແລ່ນ ເພາະວ່າຈະກ່ຽວໄປທາງປະຕູໄຊ ແລ້ວກໍເຂົ້າໄປທາງ ອັນ ເບື້ອງຫຼັງວັດເນາະ ຂ້າງປະຕູໄຊເບື້ອງຫຼັງວັດອົງຕື້ ຜູ້ໃດຢູ່ບໍລິເວນນັ້ນສາມາດ ແລ້ວນີ້ຈະຜ່ານອອກໄປຕະຫຼາດເຊົ້າ ຕະຫຼາດຂົວດິນເນາະ ແລ້ວກະໃຜທີ່ອີກສາຍໜຶ່ງທີ່ຈະໄປຊື່ກໍແມ່ນ ຮອດຕະຫຼາດເຊົ້າເນາະ ຕະຫຼາດເຊົ້າ ແລ້ວກໍຂີ່ຊື່ເຂົ້າໄປ ເລາະລຽບ ຊ່ວງນີ້ແມ່ນເພິ່ນເປີດບໍລິການໃຫ້ຂີ່ຟຣີ ຫຼາຍຈຸດຫຼາຍບ່ອນເນາະເຈົ້າ. ມັນມີຫຼາຍສາຍເດ້ BRT ກໍບໍ່ແມ່ນມີແຕ່ສາຍດຽວ ມີທັງຈຸດເຂດໄປທາງຫຼັກ 2 ກໍມີເດ້ ຫຼັກ 2 ແລະ ບັດຕອນເຂົ້າມາກໍເຂົ້າມາທາງເຂດຫຼັກ 2 ຂີ່ເຂົ້າມາ ແລ້ວກໍອອກມາທາງຖະໜົນເສດຖາທິລາດ. ນີ້ ຜູ້ໂດຍສານລົງນີ້ກໍແມ່ນໝົດຄົນແລ້ວບັດນີ້ເຈົ້າ. ມີຫົກຄົນ ຈະປະມານນີ້ ມີຜູ້ໂດຍສານຫົກຊີວິດຢູ່ນຳກັນ ແຕ່ວ່າ ສະຖານີນີ້ກໍແມ່ນ ຕໍ່ໄປນີ້ແມ່ນ ຈະລົງສະຖານີທາງໜ້ານີ້ ໂພນສະອາດເນາະເຈົ້າ ສະຖານີໂພນສະອາດ. ມື້ໜຶ່ງເຮົາກໍຈະໄປລອງຂີ່ ແຕ່ວ່າຕອນນີ້ບໍ່ຮູ້ວ່າຈະໄປມື້ໃດເດ. ແຕ່ຕອນນີ້ແອດມິນເວົ້າກໍເປັນລັກສະນະແບບເພຍໆໜ້ອຍໜຶ່ງເນາະເຈົ້າ ທ່ານຜູ້ຊົມ. ຍອມຮັບວ່າຊ່ວງນີ້ເພຍໆຫຼາຍ. ມື້ນີ້ເຮົາກໍພານັກຂ່າວ ຊິເຂົ້າປີໃໝ່ແລ້ວເນາະ ມາຂີ່ນຳກັນ. ລໍຖ້າໄດ້ດຶງເດີອ້າຍເດີ. ໃກ້ຊິເຂົ້າປີໃໝ່ແລ້ວ ເປັນແນວໃດສຸຂະພາບ ແຂງແຮງຢູ່ບໍ່ເນາະ? ແອດມິນນີ້ບໍ່ປານໃດແລ້ວ ສຸຂະພາບນີ້. ຕອນນີ້ອ້າຍໆເພິ່ນກຳລັງລົມກັນ ນີ້ເນາະ ຖືວ່າແມ່ນ ເຫື່ອອອກເນາະ ດົມ ລໍຈະລົງເນາະ ລໍຈະລົງ ສະຖານີໂພນສະອາດ. ໂອ້ ໂອ້ ບຸນ ສາວລາວພັດທະນານີ້ກໍອັດຕະຍາໄສດີ ກໍຢາກວ່າຢູ່ເດ້ ເຂົາກໍໄດ້ມາລອງຂີ່ຢູ່. ຜູ້ໂດຍສານຍັງມາກໍໂອເຄເນາະເຈົ້າ ລົມດີນີ້ ຄົນລາວເຮົາທັກທາຍກັນຄັກເນາະ ສະບາຍດີ ປະມານນັ້ນ. ແຕ່ກໍສະບາຍດີ. ໂຕກໍໄດ້ມາບໍ່ ບຸນທາດຫຼວງຂີ່ BRT? ເທື່ອນີ້ເປັນເທື່ອແລກ ນີ້ຍັງບໍ່ທັນເຫັນ ບາງຄົນກໍບໍ່ໃສ່ໝວກກັນນັອກເນາະເຈົ້າ. ກໍຖືວ່າມີຄວາມສ່ຽງໃນການຂັບລົດ ສົດຊື່ນແລ້ວ ເກີດອຸບັດຕິເຫດມາກໍຍາກ. ເອົາ ເຂົ້າມາຕອນນີ້ ກໍຖືວ່າເຂົ້າມາທີ່ແລວຂອງ BRT ສະຖານີໂພນສະອາດ. ຖືວ່າໄດ້ເປີດຫູເປີດຕາ. ສະຖານີໂພນສະອາດນີ້ກໍຖືວ່າເປັນສະຖານີໃຈກາງເມືອງນະຄອນຫຼວງວຽງຈັນເນາະ. ສັງເກດເບິ່ງເຈົ້າທ່ານຜູ້ຊົມ ປະຕູ ບາງຄົນກໍ ກ່ອນໜ້ານີ້ເນາະ ເຂົາເວົ້າວ່າມັນບໍ່ຕອບໂຈດອີ່ຫຍັງຕ່າງໆ. ຕາມເຮົາເບິ່ງນີ້ມັນຕອບໂຈດ ເພາະວ່າປະຕູກັບບ່ອນພັກຂອງສະຖານີຫັ້ນແມ່ນບໍ່ໄດ້ໂຍບຫຍັງໃຫຍ່ແຮງ ເອົາແທ້ເອົາວ່າເນາະ. ພໍດີວັບ ສຳລັບວ່າຄົນພິການຈັ່ງຊີ້ ເພິ່ນກໍມີຄ້າຍໆຄືກັນກັບຂົວຕໍ່ເຂົ້າຈາກລົດຫັ້ນນະ ເຂົ້າໄປຫາ ແລ້ວກໍຊຸກລໍ້ຂຶ້ນງ່າຍໆເນາະ. ຖືວ່າກໍອອກແບບໂອເຄຢູ່. ເສຍດາຍອັນດຽວຄື ເຮົາຂຶ້ນລົດຕອນ ທາງມັນຢາກແຄບເນາະ. ຄັນທາງກວ້າງນີ້ ໃນເບື້ອງຂວາມື ເບື້ອງຊ້າຍມື ບໍ່ເວົ້າເນາະ ກັບແລວ BRT ນີ້ ແລວ BRT ນີ້ໂອເຄຢູ່ແລ້ວ ເພາະວ່າມີສອງເສັ້ນທາງສວນໆກັນໄດ້ເດ້ ໄດ້ແລ້ວເນາະ ແລ້ວກໍບໍ່ມີໃຜຊິໄປເຂົ້າປົນນຳອີກ ຄັນເປີດເປັນທາງການແທ້ໆຫັ້ນ ກໍຖືວ່າພໍດີງາມ ພໍງາມແລ້ວສ່ຳນີ້ BRT. ສ່ວນວ່າແລວຂອງຜູ້ສັນຈອນທົ່ວໄປນີ້ແຫຼະເນາະ ຢາກແຄບ ມີແຕ່ສອງເລນເນາະເຈົ້າ. ສະນັ້ນ ປຽບທຽບກັບພົນລະເມືອງ ກ່ຽວກັບການນຳໃຊ້ຍານພາຫະນະເພີ່ມຂຶ້ນໃນແຕ່ລະມື້ ກໍຈະເຮັດໃຫ້ມີການແອອັດ ເພາະວ່າຄົນນີ້ບໍ່ແມ່ນວ່າຈະມີແຕ່ໃນສະເພາະຕົວເມືອງເດ້ ທີ່ເຂົາເຮັດວຽກເຮັດງານ ມາແຕ່ຕ່າງເມືອງ ມາແຕ່ຕ່າງເມືອງ ເຊັ່ນວ່າເມືອງໄຊທານີບໍ່ ຈັ່ງຊີ້ ຄັນມາເສັ້ນສາຍນີ້ ເມືອງໄຊທານີນີ້ກໍໃຫຍ່ເດ້ເຈົ້າ ພຸ້ນນະ ໄປທາງ 13 ຕອກ 13 ໃຕ້ ເຮືອນຊານທຸກມື້ນີ້ແມ່ນກະແຈກກະຈາຍໄປໝົດເນາະ. ເວລາເຂົ້າມາຄືກັນກັບສາຍນ້ຳນ້ອຍ ເຂົ້າມາຕອບໃສ່ບ່ອນສາຍນ້ຳໃຫຍ່ ຫຍັງກໍຈະປະມານນີ້ເຈົ້າ. ນີ້ເປັນແລວຂອງ BRT ເດີເຈົ້າ ເຮົາຢູ່ຕອນນີ້ ທີ່ເຮົາເຫັນຢູ່ຕອນນີ້ນີ້ ບ່ອນລົດຂາວແລ່ນນີ້ ເພິ່ນກໍມານຳໃຊ້ BRT ນີ້ ທີ່ຈິງນະບໍ່ໄດ້ຫັ້ນນະ. ແຕ່ວ່າກໍລໍເບິ່ງເນາະ ຕໍ່ໄປ ສົມມຸດວ່າຊົ່ວໂມງຮີບດ່ວນນີ້ ເພິ່ນຊິໃຫ້ໃຊ້ບໍ່ເນາະ. ຄັນວ່າໃຫ້ໃຊ້ ກໍຖືວ່າຈະເປັນການລະບາຍໄດ້ດີສົມຄວນ ແຕ່ວ່າຕ້ອງມີກຳນົດເວລາຊັດເຈນເນາະ. ຄືຈັ່ງຊີ້ນີ້ກໍຕ້ອງໄດ້ມາຈອດປົນກັນເນາະ. ທີ່ຈິງແລ້ວນີ້ ຄັນເວົ້າວ່າລົດເມດ່ວນ ຄັນເປັນແບບລັກສະນະແບບວ່າລົດໄຟບໍ ຫຼືວ່າທາງດ່ວນ ມັນກໍຈະບໍ່ມີບ່ອນໃດທີ່ຕ້ອງຢຸດ. ເວົ້າໄປເວົ້າມາກໍງົວມາຄືນ. ແຕ່ສຳລັບໂຄງການນີ້ຖືວ່າ ໃຊ້ທຶນມະຫາສານເຈົ້າ ບໍ່ໜ້ອຍເລີຍເນາະ 90 ກວ່າລ້ານເຈົ້າ ໂດລາສະຫະລັດ ຖືວ່າເປັນເງິນ 99 ລ້ານບໍ ເປັນເງິນກູ້ຢືມຈາກທາງທະນາຄານ ADB Asian Development Bank ຫຼືວ່າທະນາຄານພັດທະນາອາຊີເນາະ ໃຫ້ທຶນກູ້ຢືມຊີ້ນະເນາະ. ເອົາ ສຳລັບເສັ້ນນີ້ຖືວ່າເພິ່ນເອງກະໄດ້ກ່ຽວວຽນມາສາຍນີ້ເນາະ ກ່ຽວວຽນມາ ແລ້ວກະມາຮອດຈຸດສະຖານີປະຕູໄຊ ເພາະວ່າຄືເຮົາເວົ້າລະ ຈະມີຢູ່ສອງສາຍ ສາມສາຍພຸ້ນນະເນາະ ອີກສາຍໜຶ່ງກໍຄືຈາກຕະຫຼາດເຊົ້າຂີ່ກ່ຽວເຂົ້າໄປ ຈະອອກໄປທາງ ຕອນນີ້ເຮົາກັບມາຮອດ ອັນນັ້ນນະ ອີ່ຫຍັງເກາະ ອັນ ຫຼັກ 2 ເນາະ ຈະມີສະຖານີຢູ່ແຖວໂຮງແຮມຫັ້ນນະເຈົ້າ ທ່ານຜູ້ຊົມ ເຫຼືອຜູ້ໂດຍສານສອງຄົນ ສາຍນັ້ນ ອະນາຄົດແມ່ນຮອດສະໜາມບິນສາກົນວັດໄຕ ຄັນສາຍໃຕ້ກໍຈະແມ່ນຮອດສະຖານີລົດໄຟນະຄອນຫຼວງວຽງຈັນ. ເອົາ ຕ້ອງຂໍຂອບໃຈສາວລາວພັດທະນາເນາະ ທີ່ໄດ້ຖ່າຍທຳໃຫ້ເຮົາໄດ້ເບິ່ງເຈົ້າ ທ່ານຜູ້ຊົມ. ຂອບໃຈລາວພັດທະນາ ທ່ານຜູ້ຊົມສາມາດໄປຕິດຕາມເພິ່ນໄດ້ເນາະເຈົ້າ ສຳລັບຊ່ອງຂອງເພິ່ນ ລາວພັດທະນານິວ ຂອບໃຈຫຼາຍໆເນາະເຈົ້າ. ນີ້ແມ່ນສາຍທາງຕ່າງໆທີ່ເພິ່ນໄດ້ຕິດປ້າຍບອກ. ແມ່ນໆ ອອກທຸກໆ 15 ນາທີ. ເອົາ ສຳລັບແອດມິນເອງກໍຂໍອະນຸຍາດໂຈະໃນການບັນຍາຍໄປພຽງເທົ່ານີ້. ຂອບໃຈນຳລາວພັດທະນາ ຂອບໃຈນຳທ່ານຜູ້ຊົມທີ່ຕິດຕາມຮັບຊົມ. ສະບາຍດີ. ຢ່າຕົກໃຈນະ ນັກຂ່າວ ແຕ່ວ່າຫຼາຍໆຄົນເອີ້ນເຮົາແອດມິນເນາະ. ເອົາ ເຫັນວິວປະຕູໄຊບໍ່? ເຫັນວິວ BRT ເນາະ. ນີ້ເລີຍທ່ານຜູ້ຊົມ, ມື້ນີ້ເຮົາທັງສອງຄົນເນາະ ກໍໄດ້ພາທຸກທ່ານມາທົດລອງຂີ່ລົດເມ BRT ເນາະ, ຂີ່ຟຣີເນາະ ໃນຊ່ວງເວລາທີ່ເພິ່ນກຳລັງຄົບຮອບເດືອນໜຶ່ງເນາະ, ຕັ້ງແຕ່ເພິ່ນເປີດໃຫ້ຂີ່ມາ ກະກາຍ ອາດຈະກາຍເວລາໜ້ອຍໜຶ່ງ, ແຕ່ວ່າເຮົາກໍພະຍາຍາມມາອັບເດດໃນແຕ່ລະໄລຍະ ເພື່ອໃຫ້ແບບ ເພື່ອໃຫ້ທຸກທ່ານໄດ້ມາເບິ່ງນຳກັນວ່າ ມັນກະມີຂໍ້ດີຫຼາຍເນາະ ໃນການຂີ່ BRT. ໜຶ່ງ ປະຢັດນ້ຳມັນ, ສອງ ກໍຄືມັນຈະເຮັດໃຫ້ລົດໃນຖະໜົນໜ້ອຍລົງອີກ, ອາດຈະໜ້ອຍລົງບໍ່ຫຼາຍກໍໜ້ອຍເນາະ ຖ້າຫຼາຍໆຄົນມາໃຊ້ບໍລິການນຳກັນ. ດຽວນ້ອງລາວມີຫຍັງຈະຝາກບໍ່? ກໍຝາກເບິ່ງຕິດຕາມຕອນແລງເນາະ, ຕອນແລງພວກເຮົາຈະພາທຸກທ່ານມາຕິດຕາມເບິ່ງເສັ້ນທາງ BRT ອີກຕື່ມເທື່ອໜຶ່ງວ່າ ແລະ ບັນຍາກາດຕອນແລງຈະເປັນແນວໃດ? ປະມານ ປະມານ 4 ໂມງ. ດຽວປະມານ 4 ໂມງມາພົບກັບພວກເຮົາອີກບາດໜຶ່ງ. ພວກເຮົາຈະພາທຸກໆຄົນເນາະ ໄປລອງຂີ່ BRT ໃນຊ່ວງຕອນແລງເນາະ. ໃນຕອນນີ້ພວກເຮົາກໍຕ້ອງຂໍລາໄປກ່ອນ. ສະບາຍດີ.